ບິດໄປໃນເລີຍ. 3 ປີ 2 ປີ 3 ປີນີ້ ເຈົ້ານອນຢູ່ພີ້ເລີຍເນາະ. ເອີ ນອນ. ໃຈ ຂອບໃຈ ໃຈ ຂອບໃຈ. ບ້ານສວນ. ເອົາ ຢູ່ດີມີແຮງ. ເອົາໄປຂາຍໃຫ້ຫວຽດ ໜໍ່ໄມ້ແຜ່ນ ພີ່ນ້ອງເອີຍ. ປ່າແຂມເນາະ ໂຕນີ້ເປັນໄຮ່ເຂົ້າກ່ອນ ຂຶ້ນໄປຈັກໜ້ອຍນີ້ເປັນປ່າແຂມ. ເວລາເຮົາໄປຖາງປ່າຖາງຫຍັງ ເຮົາສາມາດດຶງເກາະເຂົ້າມາໄດ້ ດຶງເກາະເອົາ ເກາະເອົາ. ງຽມບໍ່? ງຽມເນາະ. ງຽມແປວ່າແຊບ. ເຈົ້າຈະແລະ ບໍ່ແມ່ນ ກິນເຮືອນດຽວນະບໍ່? ເຮືອນໃຜເຮືອນມັນເນາະ. ໂອ້ ກອດຄໍກັນເຕັ້ນຄັກແນ່ ນະເນາະ. ອີພໍ່ບໍ່ໄດ້ກິນເຂົ້າບໍ່? ບໍ່ແມ່ນ ຍັງແຕ່ບ້ານນີ້ມີແຕ່ສອງຫຼັງເຮືອນນີ້ກິນກ່ອນ. ເຈົ້າບໍ່ໄດ້ໄປໂຮມນຳເຂົາບໍ່? ບໍ່ ຄາວຽກຂ້ອຍ ຄາວຽກເຈົ້າ. ຕົ້ມໜໍ່ໄມ້. ອໍ ອັນນີ້ຖຽງໄຮ່ບໍ່ ຫຼືຖຽງນາ? ຖຽງໄຮ່ ຖຽງໄຮ່ເນາະ. ໂອ້ ຖຽງໄຮ່ເຈົ້າບໍ່? ຢູ່ກັບລູກຊາຍ. ເອີ ບ້ານເຈົ້າຢູ່ໃນພຸ້ນບໍ່? ອັນນີ້ເຮືອນເຮົາ ໃກ້ໆນີ້. ອັນນີ້ເລີຍເຮືອນເຈົ້ານີ້ ສູງໆນີ້. ອັນນີ້ ອໍ ໂອເຄ. ອັນນັ້ນເມື່ອມູດນຳດົງຄື ເອີ ເອີ ແປນບາລັງ ບາລັງ. ແມ່ນເຮືອນທາງສູງບໍ່? ຕະແມ່ນ ເວັດເວັດກີ ເວັດໆແກ ເວັດແຕ່ກີດົງຄື ເວັດດົງເລຊົງ. ເອີ ດົງເລຊົງ. ເອີ ຈື່ແລ້ວ ຢູ່ໃນພຸ້ນ. ຢູ່ທາງໃນບໍ່? ເອີ ໃກ້ໆເຮືອນນັ້ນ ໝໍພອນພຸ້ນ. ຫ້ວຍອັນນີ້ບໍ່ ເຮົາເຫັນເຂົາເຈົ້າອາບນ້ຳຫຼາຍໆນະ. ແມ່ນ ຫ້ວຍ ປີນີ້ຫັ້ນໄດ໋. ອຸ້ຍເນາະ ມາຕອນແລງໆເຕັມເລີຍເນາະ. ຍາມແລງເຂົາມາອາບນ້ຳຢູ່ນີ້ເນາະ. ເອີ ໄປເດີ ໄປໄດເອີຍ. ຄັກເນາະ ວິຖີຊີວິດ. ອັນນີ້ໄຮ່ເຈົ້າບໍ່? ຮະ? ໄປ ພີ່ນ້ອງ ດຽວພາເຂົ້າໄປເບິ່ງໄຮ່ຂອງເພິ່ນເນາະ. ປູ້ ຄັກອີ່ຫຼີເນາະ. ໂອ້ ປູກແຄມອີກເນາະ. ເຈາະ ເຈາະຕັ້ງເລີຍເນາະ. ເຈາະກະໝໍໃນ ເຈາະກະໝໍໃນ. ຄັກເນາະ ໄຮ່ເຈົ້າເນາະ. ໂອ້ ຜູ້ ນີ້ ໄຮ່ພໍ່ເຖົ້າເພິ່ນ ລາວຫາກິນ ລາວຕົ້ມກິນນ້ຳຕະຫຼອດນີ້ ມັນກໍເລີຍບໍ່ໄດ້ຢື້ຂຶ້ນມາ. ອັນນີ້ລ້ຽງປາແລ້ວບໍ່ນີ້? ຮະ? ປາກໍລ້ຽງບໍ່? ລ້ຽງ. ໂອ້ ພຸ້ນ ໄປເບິ່ງປາເພິ່ນພີ່ນ້ອງເນາະ. ເພິ່ນລ້ຽງປາເພິ່ນນີ້ນະ. ເພິ່ນເອົາຫຍັງເນາະ ເກືອນີ້ເນາະ. ໂອ້ ນີ້ ເພິ່ນເອົາເຂົ້າເນາະ ເພິ່ນເອົາເຂົ້າເປືອກ ເຂົ້າຫຍັງທີ່ເພິ່ນໄປຕຳນັ້ນເດ້ເນາະ ຕຳເປັນເຂົ້າປາຍແລ້ວກໍເອົາມາຫວ່ານໃສ່. ໂອ້ ພີ່ນ້ອງ ປາກິນຫຍ້າ ປາໃນ ເຂົາເອົາມາຂາຍບໍ່? ປາເຂົາເຈົ້າເອົາມາຂາຍບໍ່? ເອີ ເຂົາມາຂາຍ. ໂອ້ ເຂົາເອົາມາຂາຍແລ້ວ. ໂອ້ ບ້ານຕະເກີຫັ້ນ ບ້ານຕະເກີ ບ້ານຕະເກີ ບ້ານນ້ຳໂທນຫັ້ນ ບ້ານນ້ຳໂທນ. ເຂົາເອົາມາຂາຍໃຫ້ເນາະ. ເອົາ ຫຼາຍເຕີບເດ້ລະປ່ອຍນີ້ເດ້. ປາໃນ ໂອ້ ປາປາກ ຄົບໝົດເລີຍພີ່ນ້ອງເອີຍ ປາກິນຫຍ້າ ປາໃນ ປາປາກ ສົມບູນຂະໜາດເລີຍ. ໂອ້ ຍາວເຈັດ ໄປ ອັນໃນນັ້ນກໍຊ່ວຍກະດີຕີ ຮະ ແມ່ຈ້າເດ້ກະຕາວ ປະກະຕາວ ຫຍັງກະຕາວ. ໂອ້ ອາດສາມໄປເລີຍ ໄປເອົາໜໍ່ໄມ້ບໍ່ຈັກ. ເອີ ສົງໄສໄປເອົາໜໍ່ໄມ້ແລ້ວນີ້. ໂອ້ ເສັ້ນທາງການເດີນທາງມາພີ່ນ້ອງ. ອັນນີ້ຄືບໍລິເວນຖຽງໄຮ່. ເອີ ເອົາມາອັນໜຶ່ງ ອັນໜຶ່ງ. ເອົາເດີງ ເດີງ ເດີງ ເດີງ. ເອົາຫຍັງເກີນີ້ ພໍເອົາຂີ້ແກບ ເອົາຫ້ຳ. ເອີ ເຈ້ມລຶກເນາະ ເຈ້ມລຶກ. ເຂົາຕຳເຂົ້ານະບໍ່? ແລ້ວມາຫວ່ານໃສ່ເນາະ. ກະດອນັ້ນຈ້າ ຫາກະເອົາມາໃສ່ນີ້ບໍ່? ດົນລະ ລ້ຽງນີ້ 3 ປີນີ້ແຫຼະ. 3 ປີແລ້ວ. ເອີ ລ້ຽງປານີ້ເດ້. ເອີ 3 ປີ. ທາງນີ້ເຈົ້າ ເຂົາໄປ ເຂົາເຮັດທາງແລ້ວ ເຂົາເຮັດທາງແລ້ວ ເຂົາຄູນທາງມັນເປັນໜອງແລ້ວ ເຈົ້າລ້ຽງເລີຍເນາະ. ເອີ ໂອ້ ສະແດງວ່າໄປໄກມາຊື່ໆແລ້ວບໍ່ເຫັນ. ເຮົາມັນຄ່ອຍໄດ້ ຕະເບິ່ງຕາລໃນ ແກງໃນແລ້ວກໍຕະເບິ່ງຕາລ ຄື ຕອນເຮົາໄປແຕ່ເກົ່າມັນຫົກ. ເອີ ມັນຫົກເນາະ ມັນເປັນປ່າວ່າຊັ້ນຊະ ເຮົາເລີຍບໍ່ເຫັນ. ມາເຮັດໜໍ່ໄມ້ຢູ່ພີ້ພ້ອມ. ເອີ ໂອ້ ນີ້ພີ່ນ້ອງ ໜໍ່ໄມ້ທີ່ຊາວບ້ານເຮົາສຳພາດ ໄປໃນເລີຍເດ້ ດຽວນີ້ໄດ໋. ໂອ້ ໄປປານໃນເລີຍ. 3 ປີ 2 ປີ 3 ປີນີ້ ເຈົ້ານອນຢູ່ພີ້ເລີຍເນາະ. ເອີ ນອນ ຄັກແລ້ວເນາະ ແຮງມາຕາກແຮງ ເຝົ້າເຮືອນເຝົ້າຊານຢູ່ພີ້ເລີຍ. ໝໍ້ຕົ້ມໜໍ່ໄມ້ແລ້ວນະ ບັກໃຫຍ່ເນາະ. ເອີ ໂອ້ ໃຜມາພີ້ ພະນັກງານບໍ່? ບໍ່ແມ່ນ ພວກຫວຽດ ພວກຈີນ. ຈີນມື້ນັ້ນແຫຼະນີ້. ຈີນເຂົາ ໄມ້ວິກເບິດແລ້ວນີ້ ກວດໄມ້ແມັກ ກວດໄມ້ວິກບໍ່ນີ້? ໂອ້ ພະນັກງານບໍລິສັດຊັນເປເປີ ພະນັກງານບໍລິສັດຊັນເປເປີ ພີ່ນ້ອງ ຜູ້ເຂົາມາກວດໄມ້ວິກໄດ້ນີ້ແຫຼະ ເລາະມັນເລີຍ. ເຂົາຈຳໜ່າຍເບ້ໄມ້ວິກໃຫ້ຊາວບ້ານ ຊາວບ້ານປະຊາຊົນນີ້. ໃຫ້ເຂົາເຈົ້າປູກຕາມຫົວໄຮ່ໄປນະ ໝົດແລ້ວ ອັນເນາະ. ໂອ້ ເຂົາປູກໝົດແລ້ວ. ເບິ່ງຖົງຢາງເຂົາ ອໍ ຂາວໆ ງົວຄວາຍປະຢູ່ພີ້ ພຸ້ນ ຮະ ພຸ້ນ ແຕ່ພຸ້ນ ງົວຄວາຍ ໂອ້ ກາຍທາງລົດ ກາຍທາງລົດຂຶ້ນໄປອີກພຸ້ນ ລ້ານຊ້າງ ທາງລົດລ້ານຊ້າງເຂົ້າໄປລັດ ໂອ້ ບໍລິສັດລ້ານຊ້າງ ລ້ານຊ້າງມິນິໂລນບໍ່? ໂອ້ ຢູ່ພຸ້ນແຫຼະ ວິລະພຸ້ນແຫຼະຊັ້ນນະ. ບໍລິສັດໃຫຍ່ຢູ່ວິລະ. ເຂົາມາຂຸດບໍ່ຄຳຢູ່ນີ້ບໍ່? ແມ່ນນີ້ກະເຕົ້າ ກະເຕົ້າ. ໂອ້ ຂອບໃຈ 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 ບ້ານສວນ ເອົາ ດີມີແຮງ. ໂອ້ ເຕັມມືເລີຍ ບັກໃຫຍ່ເລີຍ. ນີ້ລະຂອງອາຫານເຮົາ ເຮົາຊິກິນ ໂດຍໆ ຈັກໜ້ອຍຜ່າ ຈັກໜ້ອຍຜ່າ ຈັກໜ້ອຍຈະກິນ ເອົາໄວ້ນີ້ກ່ອນ ເອົາໄປກ່ອນ. ໂອ້ ອັນນີ້ເນາະ ບ່ອນຕົ້ມໜໍ່ໄມ້ເນາະ ໝໍ້ບັກໃຫຍ່ ພີ່ນ້ອງເອີຍ ຜູ້ ຕົ້ມໃສ່ແລ້ວ ແລ້ວກໍມາຕາກແດດ ພວກຍອກອຸ້ຍປານໃດເນາະ ເອົາຢູ່ໃນພຸ້ນໃດ ແລ້ວມາຕາກຢູ່ນອກ ມື້ໃດແດດເຮົາອອກມານອກພີ້. ພີ່ນ້ອງ ໂອ້ ມີໂຊລາເຊວຢູ່ເນາະ ຄັກເນາະ. ອໍ ໂຊລາເມຕາກັດນີ້ເນາະ. ສາກໄຟກໍໄດ້ເດ້ເຮີ້ຍ. ໂອ້ ສາກໂຄມຢູ່ນັ້ນເລີຍ ໂຄມຫັ້ນເລີຍ. ລຶເນາະ ຄັກເລີຍນີ້ ນີ້ພີ່ນ້ອງ. ໂອ້ ສະອອນໂຊນລາວມີແຕ່ແຄມເຕັມທັງໝົດເລີຍ. ອັນນີ້ເບັດ ໂອ້ ຢາກກິນປາກໍຊິດລົງນີ້ເລີຍ ຕົວະໂລດນີ້ ຕົວະ ໂອ້ ໄດ້ເລື່ອງພີ່ນ້ອງ ຄັກເອີຍນີ້. ຫຍາບຢູ່ນີ້ ລາປ່ອຍຫຼາຍ ໆ. ໂອ້ ມີປາຊິວພ້ອມນີ້ ປາຊິວຂຶ້ນມາກິນນີ້ ປາໃຫຍ່ນີ້ຢູ່ລຸ່ມພຸ້ນ. ປານີ້ຊິປາແຕ່ເກົ່າ ບໍ່ໄດ້ປ່ອຍ ມັນເກີດເປັນທຳມະຊາດ. ໂອ້ ແບບນ້ຳຖ້ວມມັນກໍມາເນາະ. ປານັ້ນແຫຼະຄ່ອຍປ່ອຍ ປານີ້ປາປຣອງນີ້ເນາະ. ປາປຣອງ ປາປຣອງ ປາທຳມະຊາດ ປາທຳມະຊາດ ບ້ານເຮົາເອີ້ນປາຊິວ. ໂອ້ຍ ມາເບິ່ງພີ່ນ້ອງ ທາງດ້ານໃນນີ້ເພິ່ນສຸມໄຟ ໂອ້ ໂຕ ນີ້ 3 ປີແລ້ວ ນອນ ເຂົ້າຂອງເຄື່ອງໃຊ້ ອັນນີ້ກໍຊິແມ່ນບ່ອນເກັບໄວ້ໜໍ່ໄມ້ເພິ່ນໄດ໋ນີ້ໄດ໋ ນີ້ ດັງໄຟທວນ ທວນ ທວນຂຶ້ນນີ້ແລ້ວນີ້. ມັນກໍຈະຮ້ອນ ສັງກະສີນີ້ຮ້ອນ ແລ້ວກໍເຮັດໃຫ້ໜໍ່ໄມ້ເພິ່ນນີ້ຫ້າວແຫ້ງເນາະ ນີ້ເປັນແຜ່ນເຮັດຈັ່ງຊີ້ເດ້ ເອົາໄປຂາຍໃຫ້ຫວຽດ ໜໍ່ໄມ້ແຜ່ນ ພີ່ນ້ອງເອີຍ. ໃຜບໍ່ຮູ້ທີ່ໄປທີ່ມາຂອງໜໍ່ໄມ້ທີ່ໄດ້ເຮົາກິນຢູ່ຮ້ານຫວຽດ ແລ້ວມາເບິ່ງເອົາຢູ່ນີ້ແຫຼະ. ສ່ວນຫຼາຍໃຫ້ເປາະຮ້ານຢວນນະຈາແວ່ນເຮີມມັນເຈາະກັນໃນ ສິນຄ້າມາຈາກຊາວບ້ານນີ້ແຫຼະ. ເຂົ້າກັບແມ່ນບໍ່? ງາມບໍ່ງາມກໍມາເບິ່ງສິນຄ້ານີ້ ອອກຈາກປະຊາຊົນເຜົ່າບຣູເຮົານີ້ແຫຼະນີ້. ປະຊາຊົນເຜົ່າບຣູເຮົາເປັນຜູ້ເຮັດ ເປັນຜູ້ໄປເຮັດໄປຫາໄດ້ນີ້. ເຮົາໄປກິນເຂົ້າກັບຢູ່ຕະຫຼາດເຊໂປນນະ ແມ່ຄ້າເຂົາເຮັດກິນເຊີນະ ອັນນີ້ແຫຼະ ໄມ້ແຫ້ງນີ້ ມາແຕ່ພີ້ແຫຼະ ມາແຕ່ຝີມືພີ່ນ້ອງເຜົ່າບຣູເຮົາພີ້ລະ. ນີ້ພີ່ນ້ອງ ອັນນີ້ໂຊລາເຊວ ໄຟໂຊລາເຊວນີ້ ສາກເພິ່ນຕໍ່ໃສ່ຈັ່ງຊີ້ເລີຍເດ້ເນາະ ນີ້ ມັດໃສ່ນີ້ເລີຍເນາະ ແສງໄຟ ກໍຄືອັນແສງດວງຕາເວັນນີ້ເນາະ ອາທິດນີ້ກະທົບໃສ່ນີ້ເນາະ ໃຫ້ເກີດເປັນກະແສໄຟເຂົ້າໃສ່ນີ້ເລີຍເນາະ. ສາກໂຄມລາວຈະໄປກ້ານປູກ້ານປາກ້ານກົບກ້ານຂຽດ ຄັກເນາະ. ພື້ນທີ່ນີ້ມັນບໍ່ມີໄຟຟ້າເດ້ ຕ້ອງໃຫ້ໃຊ້ໂຕນີ້ລະສາກ. ພີ່ນ້ອງມາເບິ່ງ ອັນນີ້ກໍຄືນາຂອງພໍ່ເຖົ້າເພິ່ນເນາະ ເຮົາໄດ້ມາສຳພາດຊາວບ້ານຢູ່ໃນເຂດນີ້ພຸ້ນ ທຳມະຊາດທີ່ສວຍງາມໃນລະຫວ່າງເສັ້ນທາງການເດີນທາງທີ່ເຮົາເດີນທາງມານີ້ ຢູ່ທາງດ້ານເທິງນັ້ນກໍເປັນປ່າແຂມເນາະ ໂຕນີ້ເປັນໄຮ່ເຂົ້າກ່ອນ ຂຶ້ນໄປຈັກໜ້ອຍນີ້ເປັນປ່າແຂມ ແລະຕໍ່ຂຶ້ນໄປອີກເປັນໄຮ່ເຂົ້າອີກເນາະ ໂຕພຸ້ນກາຍເປັນພູຫົວໂລ້ນໄປແລ້ວທ່ານຜູ້ຊົມເນາະ ພຸ້ນແຫຼະ ຖືກອັນຝົນເຫຼືອງຈາກສົງຄາມໃນສະໄໝແຕ່ກ່ອນພຸ້ນແຫຼະ ອັນນີ້ເນາະ ທຳມະຊາດທີ່ສວຍງາມເລີຍພີ່ນ້ອງເອີຍ ນີ້ ອັນນີ້ກໍເປັນເຂົາເຈົ້າປູກເອງເດ້ນີ້ ປ່າແຂມນີ້ປູກໄວ້ ຈັກໜ້ອຍນີ້ກ່ຽວເຂົ້າແລ້ວ ແລ້ວກໍແຂມມັນປົງ ແລ້ວກໍເດືອນ 11 12 ກໍແມ່ນຊິໄດ້ເອົາແຂມນີ້ ຫັກແຂມນີ້ມາຂາຍ ພີ່ນ້ອງເນາະ. ປູກກາຍທາງລົດຫັ້ນນະ. ເພາະວ່າມັນຄືໄຮ່ແຖວນີ້ເນາະ ຢ່າມັນລົງ ຄັກດອກ ຖຽງເຈົ້ານີ້ເນາະ ມີແຕ່ປ່າເຫຼົ່າປ່າ ສຸດຍອດ ນອນນີ້ເລີຍເນາະພໍ່ເຖົ້າເນາະ ເບະຕົງໃນເລີຍ ນະ ຫຼານຊາຍເພິ່ນນີ້ເນາະ ໂອ້ ນີ້ພີ່ນ້ອງ ອ້າວ ນີ້ ໜ້າລົດ ນີ້ພີ່ນ້ອງ ມີຜ້າຫົ່ມເດ້ ຜ້າຫົ່ມກະຍັງ ໝອນ ເສື້ອຜ້າໜ້າແພ ຄົບໝົດເລີຍ ນອນຢູ່ພີ້ ອູ້ຍເນາະ ນີ້ເຄື່ອງໃສ່ກະແລັບໜູກໍໄດ້ໂຕນີ້ເນາະ ນີ້ທຳມະຊາດພີ່ນ້ອງເອີຍ ຄັກສຸດພີ່ນ້ອງເອີຍ ມີໝອນມີຫຍັງຄົບເລີຍ ມີເທັບຊະ ມີເທັບຊະຈັກໜ່ວຍໜຶ່ງ ໄດ້ຟັງວິທະຍຸ ຄັກ ນີ້ຖຽງເພິ່ນນີ້ກໍຄ້ຳໝົດທັງສອງຟາກ ຄັກເນາະບັກຫຼ້າເນາະ ສຸດຍອດນະ. ນອນພັດລົມເຢັນສະບາຍສະບາຍ ມີບັ້ງສູບ ມີໜ້າກາກສຳລັບການ ອ້ອມຂ້າງນີ້ກໍແມ່ນຈະມີໃບມັນແກ້ວພີ່ນ້ອງ ແລ້ວກໍມີມະເຂືອເນາະ. ນີ້ມະເຂືອເພິ່ນນີ້ເປັນມະເຂືອນີ້ເດ້ ນີ້ມະເຂືອຂຽວໆນີ້ ມະເຂືອແລ່ນີ້ເນາະ. ນີ້ມີຄົບຊຸດໝົດເລີຍເນາະ ທັງໝາກເຜືອກເນາະ ທັງໝາກເຂືອ ແລ້ວກໍໃບມັນແກ້ວໂຕນີ້ເນາະ ມັນຕົ້ນເນາະ ຍອດມັນຕົ້ນນີ້ສາມາດກິນເອງໄດ້. ນີ້ໝາກຜັກແພວພີ່ນ້ອງນີ້ ອັນນີ້ຜັກແພວກິນໄດ້. ອັນນີ້ຄືຜັກຫອມເນາະ ນີ້ໝາກຫຸ່ງ ຄົບຊຸດພີ່ນ້ອງເອີຍ. ນີ້ເຄື່ອງຂອງຄົບໝົດເລີຍເນາະ ໝາກເຜັດ ຜັກໝີ່ຊີ້ຊໍນີ້ພີ່ນ້ອງ ພໍໄດ້ຢູ່ໄດ້ກິນ ນີ້ລະ. ໂພນ ອັນນີ້ໄປຫາຢູ່ຫາກິນເລີຍເນາະ. ນີ້ພີ່ນ້ອງ ອັນນີ້ຄືເຄື່ອງປູກຂອງຝັງຂອງເຂົາເຈົ້າເນາະ ເຂົາເຈົ້າມາເຮັດໄຮ່ເຮັດນາຢູ່ພີ້ ແລ້ວເຂົາເຈົ້າກໍຈະມາປູກເຄື່ອງປູກຂອງຝັງຢູ່ນີ້ເລີຍເນາະ. ບໍ່ວ່າຈະເປັນນະ ເຫັນບໍ່ ຕົ້ນຜັກນາງຕູ້ເນາະ ໃບມັນແກ້ວ ແລ້ວກໍຜັກຫອມ ສິ່ງຂອງທີ່ເຂົາເຈົ້າໃຊ້ໄດ້ເຂົ້າໃນການປຸງແຕ່ງໃນຊີວິດປະຈຳວັນ ເຂົາເຈົ້າຈະພາກັນເອົາມາປູກຢູ່ໄຮ່ຢູ່ສວນນີ້ເນາະ. ອັນນີ້ກໍຈັກຕົ້ນອີ່ຫຍັງ ຕົ້ນໝາກໄຟບໍ່ພີ່ນ້ອງ ນີ້ປູກເຕັມເລີຍເນາະ ໃນບໍລິເວນໃກ້ໆກັບໜອງນ້ຳ ເຊິ່ງໜອງນ້ຳນີ້ກໍເປັນບ່ອນຫຼໍ່ລ້ຽງ ຫຼືວ່າລ້ຽງປາພີ່ນ້ອງເນາະ ລ້ຽງປາຂອງຄອບຄົວນີ້. ເພິ່ນກໍຈະເອົາປາມາປ່ອຍໃສ່ ຫຼັງຈາກນັ້ນກໍຈະມີປາທຳມະຊາດມາໃສ່ ແລະ ອາຫານທີ່ເອົາມາເກືອນີ້ກໍຄືແບບງ່າຍໆເນາະ ກໍຄືເອົາອາຫານຈາກທຳມະຊາດເນາະ ກໍຄືເຂົ້ານີ້ແຫຼະ ທີ່ທ່ານຜູ້ຊົມແນມເຫັນນີ້ກໍຄືໄຮ່ເຂົ້າ ຫຼືວ່າທ້ອງເຂົ້າຂອງຊາວບ້ານເພິ່ນ. ເພິ່ນຈະເອົາເຂົ້າຈາກໂຕນີ້ ຫຼັງຈາກທີ່ເຮົາເກັບກ່ຽວຜົນຜະລິດແລ້ວ ເຂົາເຈົ້າຈະເອົາໄປຕຳເນາະ ຫຼືວ່າເອົາໄປສີ. ຖ້າເຮົາສີລຽບຮ້ອຍປຸບ ແລ້ວເຮົາກໍຈະເອົາອະລຶກ ຫຼືວ່າເຮົາເອີ້ນວ່າຮຳ ຫຼືວ່າເຂົ້າປຽນເຂົ້າປາຍນັ້ນ ເອົາມາຫວ່ານເກືອມັນ ໂດຍທີ່ວ່າບໍ່ຕ້ອງມີເອົາເງິນນີ້ໄປຊື້ຫົວອາຫານເນາະ ມາຫວ່ານມາເກືອມັນ ແລະ ເຮົາເອົາທຳມະຊາດນີ້ເນາະ ຕາມມີຕາມເກີດນີ້. ໂຕມັນກໍອາດຈະບໍ່ໃຫຍ່ ແຕ່ມັນຈະແຊບ ມັນຈະປອດສານພິດ ປອດສານເຄມີເນາະ ແລ້ວກະທ່ຽວຊົມໄປນຳເນາະ ເບິ່ງທ້ອງໄຮ່ທ້ອງນາ ເບິ່ງທຳມະຊາດ ພູຜາປ່າໄມ້ ແລ້ວກະລວມເຖິງໄຮ່ນາຕາກ້າ ແລ້ວກະລ້ຽງປູລ້ຽງປາ ເກືອປູເກືອປານີ້ ນີ້ຫາມາໄດ້ກະນີ້ພີ່ນ້ອງເອີຍ ຄືດັ່ງທີ່ເຫັນໃນຄລິບນັ້ນເນາະ. ເຂົາເຈົ້າກໍຈະເອົາມາ ໜໍ່ໄມ້ນີ້ເນາະ ມາປະໄວ້ຄືຈັ່ງຊີ້ເນາະ ແລ້ວເອົາມາຕາກ ຕາກແຫ້ງໆ ຫຼັງຈາກນັ້ນແລ້ວກໍຈະເອົາໄປຂາຍພີ່ນ້ອງເນາະ ເອົາໄປຂາຍໄດ້. ນີ້ພ້າທີ່ເຂົາເຈົ້ານຳເອົາມາໃຊ້ນີ້ຈະເປັນພ້າລັກສະນະຈັ່ງຊີ້ເດີ ໃນຊົນເຜົ່າຂອງເຂົາເຈົ້າ ເພາະວ່າພ້າໂຕນີ້ນີ້ ເຂົາເຈົ້າ ສາເຫດທີ່ໃຊ້ພ້າໂຕນີ້ ຄວາມໝາຍຄືເວລາເຮົາໄປຖາງໄຮ່ເນາະ ເຮົາສາມາດຟັນທີ່ດິນໄດ້ ແລະ ບ່ອນນີ້ມັນຈະບໍ່ແຫວ່ງເນາະ ໂຕນີ້ມັນຈະຖືກແຕ່ໂຕນີ້ ແລະ ເວລາເຮົາໄປຖາງປ່າຖາງຫຍັງ ເຮົາສາມາດດຶງເກາະເຂົ້າມາໄດ້ ດຶງເກາະເອົາ ເກາະເອົາ ມັນຈະງ່າຍເນາະ. ແລະ ຕໍ່ໄປນີ້ເຂົາເຈົ້າຈະເຈຍໂຕນີ້ພີ່ນ້ອງນີ້ ເຈຍໂຕນີ້ໃຫ້ມັນ ຄວາມໝາຍຄືໃຫ້ມັນຄົມເນາະ ສາມາດເອົາໄປສັກຫຍ້າໄດ້ ເສຍຫຍ້າກໍໄດ້ ເຮັດຈັ່ງຊີ້ໄດ້ ເຂົາເຈົ້າເຮັດເນາະ. ທາງນີ້ໄວ້ຖາງ ທາງນີ້ໄວ້ເສຍ ຫຼືວ່າໄວ້ສັບຫຍ້າເນາະ ໃຊ້ພ້າດາງດຽວໃຫ້ມັນຄຸ້ມໃນສອງຢ່າງເລີຍ. ອັນນີ້ຄືຫົວຄິດຂອງເຂົາເຈົ້າເອງເນາະ. ອັນນີ້ເຂົາເຈົ້າມອບອ້ອຍໃຫ້ບ່າວຕຸກອີກໄດ໋ນີ້ເດ້ ນີ້ມອບອ້ອຍໃຫ້ອີກລຳໜຶ່ງ ຈະໄດ້ເຮົາຊິກິນອ້ອຍຂອງຊາວບ້ານເພິ່ນທີ່ເອົາໃຫ້ເຮົາ. ນີ້ແຫຼະພີ່ນ້ອງເອີຍ ສຸດຍອດສຸດ ເຄື່ອງຂອງເຄື່ອງໃຊ້ຢູ່ໃນນີ້ຄົບສຸດເລີຍ. ມີຄົນກາຍໄປກາຍມາຕະຫຼອດເນາະ ບ້ານນີ້ເນາະ. ອັນນີ້ຕາເປື້ອແມ່ນບໍ່? ບ້ານຫຍັງເກາະ? ບ້ານຕາເປື້ອ. ໂອ້ ຂ້ອຍເຄີຍມາຕັ້ງແຕ່ 3 ປີທີ່ແລ້ວເນາະ ຂ້ອຍຂຶ້ນມາເລາະຖ່າຍຄລິບແຖວນີ້ ແຕ່ດຽວນີ້ນີ້ ຖືວ່າໃນຮອບ 3-4 ປີໄດ້ຂ້ອຍມານີ້ໄດ໋. ມາຕອນນັ້ນນີ້ເຂົາເຈົ້າອາບນ້ຳເຕັມຢູ່ນີ້ ຝົນຕົກແຮງໆຕອນນັ້ນ. ພາກັນມານີ້ແຫຼະ ມາກັບອ້າຍສີຫອມເພິ່ນນີ້ແຫຼະ. ເຈົ້າລະມາຢູ່ພີ້ເລີຍ? ລູກເມຍກໍມາຢູ່ພີ້ບໍ່? ທ່ຽວເອົາບໍ່? ໃຜມານອນນີ້ເຈົ້າ? ກໍທັງເມຍ. ໂອ້ ທັງເມຍທັງລູກມານອນພີ້ເລີຍ. ຄັກເນາະ. ຫາຢູ່ຫາກິນແບບສະບາຍ. ອັນນີ້ແມ່ນປ່າແຂມເຈົ້າເລີຍເນາະນີ້ເນາະ. ແມ່ນໝົດເລີຍເນາະນີ້ ທີ່ບາດນີ້ ນີ້ຄືປ່າແຂມ. ເອົາມາປູກເອງບໍ່ນີ້? ປູກເອງກໍຍັງສ່ຳນີ້ແຫຼະເນາະ. ເອົາ ແຕ່ຍັງບໍ່ທັນສັກໄຮ່ເດ້. ໂອ້ ສັກໄຮ່. ຄວາມໝາຍກໍຄືເວລາເຈົ້າຖາງລຽບຮ້ອຍແລ້ວ ຫຼັງຈາກເຈົ້າຮື້ເຈົ້າຫຍັງລຽບຮ້ອຍແລ້ວ ແມ່ນເຈົ້າເອົາມາປູກເລີຍ ແລ້ວມັນຂຶ້ນກ່ອນແລ້ວ. ຫຼັງຈາກນັ້ນແລ້ວເຮົາຈຶ່ງສັກເຂົ້າ. ສັກເຂົ້າຕາມຫຼັງ. ໂອ້ ໂດຍ ສົມພໍແລ້ວ ເຮົາແນມເບິ່ງເຂົ້ານີ້ບໍ່ຄ່ອຍງາມເນາະ. ເຂົ້ານີ້ເບິ່ງ ອ້ອຍ ທັງ ແມ່ນໝົດຢູ່ປ່ານະ. ເທິງພຸ້ນກໍແມ່ນບໍ່? ດິນເຈົ້າໝົດເລີຍພຸ້ນກະ? ບໍ່ແມ່ນ ຄືກາຍແຕ່ກົກສອງກົກຕາຍຫັ້ນນະ. ກົກໄມ້ຕາຍ ກົກໄມ້ຕາຍລ້ອນນັ້ນ. ລົມນັ້ນມາພີ້. ພຸ້ນ ຖຽງກໍຖຽງ ເກົ່າ ຖຽງຂ້ອຍ ຖຽງເກົ່າເຈົ້າບໍ່? ໂອ້ ຢູ່ໃນປ່າແຄມຫັ້ນ ສອງຫຼັງ ສອງຫຼັງນັ້ນແມ່ນໝົດ. ສອງຫຼັງພຸ້ນ ໂອ້ ພີ່ນ້ອງ 7 ເຮັກຕາໄດ້ເດັ່ນ. ອໍ ທັງໝົດນີ້ໄດ໋ ມົນທົນນີ້ 7 ເຮັກຕາ. ໂອ້ ທັງໝົດ 7 ເຮັກຕາ ພີ່ນ້ອງເນາະ. ອັນນີ້ບ່ອນນີ້ເຂົາຈະເຈາະຫຍັງ ເຂົາບໍ່ຖາມ ເຂົາຫຼຸດໝົດແລ້ວ ເຈາະລ້ານຊ້າງ. ໂອ້ ເດັ່ນຄົນຄຳ ຖ້າວ່າຄົນຄຳ ຕອນປານາຄືຈະເລລ້ານຊ້າງປານາໃນ ມາຫ້ອຍຈອນ ເດີນໃນແຕ່ໃນຫຼອດ ບໍລິສັດ ສອງບໍລິສັດ ນີ້ໄດ໋ ບໍລິສັດສອງບໍລິສັດເຂົ້າມານີ້ເນາະ ບໍລິສັດຄຸນຄຳ ຄຸນຄຳກັບລ້ານຊ້າງ. ອັນນັ້ນກໍທາງເຂົາຕັດແຕ່ເກົ່າບໍ່? ແມ່ນ ແມ່ນບໍ່? ແຕ່ທຳອິດແລ້ວແມ່ນເຂົາໄປພຸ້ນ. ໂອ້ ອັນນີ້ເຈົ້າຮອດບ້ານ ຕະເປືອ ຕະເປືອນີ້ເຫັນແລ້ວສອງຫຼັງ ຫຼັງໃຫຍ່ ເຂົາຕັ້ງເຮືອນນະ ເຂົາຕັ້ງເຮືອນນີ້ເລີຍ ກໍໄດ້ ບໍລິສັດຢູ່ນີ້ເລີຍເນາະ. ໂອ້ ພີ່ນ້ອງ ແຄມໃຫຍ່ບ່ອນເຂົາເຮັດຢູ່ນີ້ ເຂດທ້ອງໄຮ່ທ້ອງນາ ເຂດໄຮ່ນາຕາກ້າເຂົານີ້ ຕໍ່ໄປຊິໄດ້ກາຍເປັນໂຮງຈັກໂຮງງານໝົດແຫຼະ ພີ່ນ້ອງເອີຍ. ເຂດນີ້ເນາະ ຈະຈະເລີນ ຫຼືວ່າມີເສັ້ນທາງເຂົ້າມາ ເຮັດທາງຢາງ ຕົກແລງນີ້ ໂອ້ ເຂົາຊິເຮັດທາງຢາງ ທາງປູຫີນ ທາງປູຫີນອອກພຸ້ນແຫຼະເນາະ ລະໂກແມ່ນບໍ່? ເຂົາ ຮອດລະໂກແລ້ວ ເຂົາຊິທົດແທນແມ່ນບໍ່? ທາງມາຊະໄດ້ກໍໄດ້ໄຟຟ້າ ເຈົ້າຢູ່ແຄມທາງ ໂອ້ ຄັກເລີຍ ເຈົ້າໄດ້ໂຊນນີ້ ໂອ້ລະນໍເລີຍ ສຸດຍອດເລີຍແຫຼະນີ້ເນາະ. ນີ້ພີ່ນ້ອງເອີຍ ຖືວ່າເຈົ້ານີ້ໂຕ ແຄມລາວປູກປີນີ້ເດີ ເກີດຢູ່ບ່ອນແຜ່ນດິນເງິນແຜ່ນດິນຄຳເລີຍແຫຼະນີ້ ເຂດນີ້ ຫຼາຍປີແລ້ວໂຕນັ້ນເນາະ ພີ່ນ້ອງເອີຍ. ນີ້ ເອົາຕັງ 7 ປີແລ້ວ 7 ປີເນາະ. ອັນໃດ? ໂອ້ ສ້າງລາຍຮັບປີໜຶ່ງໄດ້ຫຼາຍບໍ່? ຊື້ບໍ່? 15 ລ້ານ 15 ລ້ານປີໜຶ່ງ. ຂາຍຫຍັງ? ຂາຍແຄມ ຂາຍແຄມປີ 15 ລ້ານ. ໂຊນຕົວພຸ້ນ ໂຊນຟ້າ 15 ລ້ານ. ໂອ້ ປີໜຶ່ງ 15 ລ້ານ ສ່ວນຕົວເທິງນັ້ນເນາະ. ຕົວນີ້ບໍ່ທັນໄດ້ຂາຍ ປີນີ້ໄດ້ຂາຍແລ້ວນີ້ເນາະ. ປີນີ້ປູກປີນີ້ ເລີ່ມຂາຍແລ້ວປີນີ້. ສ່ວນຫຼາຍປະຊາຊົນເຂດນີ້ແມ່ນເຂົາເຈົ້າ ອັນ ເລີ່ມປູກແຄມບໍ່? ແຄມໃນບ້ານນີ້ ບ້ານຈັກເລີຍ. ເຂົ້າໃຈ ໃນບ້ານຈັກ ເຂົາເປັນປົວ ເຈົ້າເຫັນເບິ່ງ ເຂົາເຕັມ ໂອ້ ເປົ່າຄູ່ມືເລີຍເຂົາ ເປົ່າ ເປັນໝໍບໍ່? ເປັນໝໍປົວ ໂອ້ ໃນບ້ານເປັນໝໍປົວ ເປົ່າຄູ່ມືເລີຍ. ລາວເປັນ ເອົ້າ ເຈົ້າ ເປັນໄທໝໍແລ້ວເນາະ. ເຈົ້າເຄີຍເຫັນນະ. ຄົນຈົນເຕັມເຮືອນ ເຂົາມາ ບໍ່ເລີຍເຈັບເປັນອື່ນແລ້ວມາເປົ່ານຳ. ແບບໝໍບູຮານ ຄວາມເຊື່ອ ໝໍບູຮານ ໝໍບູຮານ ສະໄໝດັ້ງເດີມແຕ່ກ່ອນເນາະ. ແມ່ນ. ເອົ້າ ນີ້ແຫຼະພີ່ນ້ອງເອີຍ ເດີ ຂອບໃຈເດີ ໃນລະຫວ່າງເສັ້ນທາງການເດີນທາງ ແວະມາ ເຂົ້າມາສຳພາດຊາວບ້ານເນາະ ສຳພາດພໍ່ເຖົ້າເພິ່ນ ນີ້ແຫຼະທີ່ບ້ານຕາເປືອ ພີ່ນ້ອງເອີຍ. ທ່ຽວຊົມທຳມະຊາດທີ່ສວຍງາມ ສວຍສົດງົດງາມສຸດເນາະ ໃນໝູ່ບ້ານນີ້ ຖືວ່າເປັນແຜ່ນດິນເງິນແຜ່ນດິນຄຳເລີຍ. ຫັກ ຫັກ ອັນອ່ອນດໍ ໂອ້ຍ ກະດ້າງ ກະດ້າງ ກະດ້າງ. ຈ້າ ອັນນັ້ນ ຕ້ອງໄປເດີ. ບໍ່ ຮຽວຈ້າລະ ຮຽວ ຮຽວ ຈ້າ ຕາອໍໄດ້ ຈູແຕ່ໄດ້ເຮີ້ຍ ອັນໃນເວີເຕີບ ໄດ້ຈູແຕ່ນັ້ນ ກັນກີນເນາະ. ງຽມເນາະ ງຽມແປວ່າແຊບ ກິນອ້ອຍ. ມາຕຸກພາອ້ອຍສູ່ເພິ່ນກິນເນາະ. ໂອ້ ແຂ້ວຫັກແທ້ມື້ນີ້. ເຖົ້າແລ້ວ ແຂ້ວຫຼົ່ນແລ້ວ. ແລ້ວເດີ ບາຍບາຍ ກັບກ່ອນ ບາຍບາຍ ບາຍບາຍ ເບິ່ງ ຍົກມື ຕາຂີ້ນາຍ ຕາຂີ້ນາຍ ບາຍບາຍ. ພິເສດຕ້ອງຂອບໃຈພໍ່ເຖົ້າເດີ. ຂອບໃຈເດີພໍ່ເດີ ຂອບໃຈຫຼາຍໆ ສຳລັບອ້ອຍ. ມື້ໜ້າມາແວ່ຢາມ ແວ່ຢາມ ບັນຊວນ ບັນຊວນ ຢູ່ດີ ຢູ່ດີມີແຮງ ເອົາ ບາຍບາຍ ບາຍບາຍເດີກ່ອນເຈົ້າ.